ຄະນະລັດຖະບານຊີ້ແຈງຕໍ່ຄຳຊັກຖາມຂອງສະມາຊິກສະພາແຫ່ງຊາດ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ 6 ເດືອນຕົ້ນປີ ແລະ ແຜນວຽກຈຸດສຸມທ້າຍປີ 2026 ຂອງລັດຖະບານ. ບັນດາທ່ານສະມາຊິກສະພາແຫ່ງຊາດໄດ້ສືບຕໍ່ປະກອບຄຳເຫັນກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ 6 ເດືອນຕົ້ນປີ, ພ້ອມດ້ວຍແຜນວຽກຈຸດສຸມ 6 ເດືອນທ້າຍປີ 2026 ຂອງລັດຖະບານ ເຂົ້າໃນການພັດທະນາໃຫ້ປະເທດເຮົາມີຄວາມໜັກແໜ້ນຕາມທິດປະຊາຊົນຮັ່ງມີ, ປະເທດຊາດມັ່ງຄັ່ງເຂັ້ມແຂງ, ສັງຄົມມີປະຊາທິປະໄຕ, ສາມັກຄີປອງດອງ, ຍຸຕິທຳ ແລະ ສີວິໄລນັ້ນ, ພັກລັດສາທາລະນະລັດປະຊາທິປະໄຕປະຊາຊົນລາວ ຍາມໃດກໍຖືການພັດທະນາເສດຖະກິດເປັນໃຈກາງ, ຖືສຳຄັນການຍົກສູງຊີວິດການເປັນຢູ່ຂອງປະຊາຊົນໃຫ້ນັບມື້ນັບດີຂຶ້ນ, ເພື່ອສາມາດນຳເອົາປະເທດເຮົາອອກສູ່ສະພາບດ້ອຍພັດທະນາໃນປີ 2026 ນີ້. ຕໍ່ຄຳຊັກຖາມຂອງບັນດາສະມາຊິກສະພາແຫ່ງຊາດນັ້ນ, ຄະນະລັດຖະບານກໍຄືກະຊວງທີ່ກ່ຽວຂ້ອງ, ໂດຍສະເພາະແມ່ນຄຳຊີ້ແຈງຂອງທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການທະນາຄານແຫ່ງ ສປປ ລາວ ກ່ຽວກັບການແກ້ໄຂເງິນເຟີ້ ແລະ ການຄຸ້ມຄອງລາຄາສິນຄ້າອື່ນໃນໝວດອັດຕາເງິນເຟີ້, ສົ່ງເສີມສິນເຊື່ອເພື່ອການຜະລິດ, ສິນເຊື່ອດອກເບ້ຍຕ່ຳ, ການຄຸ້ມຄອງເງິນຕາຕ່າງປະເທດຈາກການສົ່ງອອກ ແລະ ເຂົ້າມາປະເທດຜ່ານລະບົບທະນາຄານ ແລະ ການສົ່ງເສີມການຊຳລະສະກຸນເງິນທ້ອງຖິ່ນໃນການຄ້າ ແລະ ການລົງທຶນໃນ 6 ເດືອນທ້າຍປີ. ລັດຖະບານຈະມີກົນໄກ, ມາດຕະການ ແລະ ວິທີການແກ້ໄຂ ໂດຍການຫັນໃຫ້ມີນະໂຍບາຍຮັກສາສະຖຽນລະພາບດ້ານເງິນຕາ, ດ້ວຍການຊຸກຍູ້ການພັດທະນາເສດຖະກິດສັງຄົມແຫ່ງຊາດໃຫ້ມີການຂະຫຍາຍຕົວ, ມີຄຸນນະພາບ, ຮັກສາສະຖຽນລະພາບດ້ານການເງິນ, ເງິນຕາ ໃຫ້ມີຄວາມໜັກແໜ້ນ, ຕໍ່ເນື່ອງ, ຍືນຍົງ ແລະ ບັນລຸຕາມແຜນການ, ໂດຍນຳເຂົ້າເງິນຕາຈາກການລົງທຶນ ແລະ ການສົ່ງອອກສິນຄ້າຜ່ານລະບົບທະນາຄານໃຫ້ເພີ່ມຂຶ້ນ, ຂະຫຍາຍລະບົບຕະຫຼາດແລກປ່ຽນເງິນຕາຂອງລາວ ຫຼື LFX, ຄຸ້ມຄອງລາຄາສິນຄ້າ ແລະ ການບໍລິການໃຫ້ມີຄວາມກົມກ່ຽວກັນໃນໄລຍະການຂຶ້ນລົງຂອງລາຄານ້ຳມັນ, ອັດຕາແລກປ່ຽນ ແລະ ປັດໄຈອື່ນໆຈາກພາຍນອກ, ໂດຍສະເພາະຕໍ່ກັບໝວດສິນຄ້າ ແລະ ບໍລິການພື້ນຖານທີ່ສົ່ງຜົນກະທົບຕໍ່ການດຳລົງຊີວິດ. ໂດຍກຳນົດຂອບອັດຕາແລກປ່ຽນໃຫ້ມີຄວາມຍືດຫຍຸ່ນ ພ້ອມທັງຮັກສາສ່ວນຕ່າງລະຫວ່າງອັດຕາຂອງ ທຫລ ແລະ ຂອງທະນາຄານທຸລະກິດ ແລະ ຕະຫຼາດນອກລະບົບໃຫ້ຫຍັບໃກ້ເຂົ້າກັນ. ຄຸ້ມຄອງ ແລະ ພັດທະນາຕະຫຼາດແລກປ່ຽນຊື້ຂາຍອັດຕາແລກປ່ຽນຕ່າງປະເທດມູນຄ່າສູງ ເພື່ອເປັນຊ່ອງທາງການແລກປ່ຽນເງິນຕາຕ່າງປະເທດລະຫວ່າງລູກຄ້ານິຕິບຸກຄົນລາຍໃຫຍ່ ເພື່ອຫຼຸດຜ່ອນແຮງກົດດັນຂອງກຸ່ມລູກຄ້າດັ່ງກ່າວ. ຄວບຄຸມປະລິມານເງິນລວມ M2 ໃຫ້ມີຄວາມເໝາະສົມ. ໂດຍການປະຕິບັດນະໂຍບາຍເງິນຕາແບບປະສົມປະສານ, ພັດທະນາເຄື່ອງມືນະໂຍບາຍໃຫ້ຄົບຖ້ວນ, ມີວິທະຍາສາດ ແລະ ສອດຄ່ອງກັບສະພາບການ. ການຄຸ້ມຄອງເງິນຕາຕ່າງປະເທດໃຫ້ເຂັ້ມງວດ ແລະ ຫັນເຂົ້າສູ່ລະບົບທະນາຄານໃຫ້ຫຼາຍຂຶ້ນ. ໂດຍສະເພາະການຄຸ້ມຄອງເງິນຕາຕ່າງປະເທດຈາກລາຍຮັບຈາກການສົ່ງອອກບັນລຸ 75% ຂອງມູນຄ່າການສົ່ງອອກ. ທຫລ ຈະສົມທົບກັບກະຊວງການເງິນ ແລະ ກະຊວງອຸດສາຫະກຳການຄ້າ ແລະ ກະຊວງກ່ຽວຂ້ອງ ເພື່ອດັດສົມຫົວໜ່ວຍນຳເຂົ້າ, ພ້ອມທັງຊຸກຍູ້ສົ່ງເສີມການນຳໃຊ້ເງິນກີບ ໂດຍປະສານສົມທົບກັບບັນດາກະຊວງກ່ຽວຂ້ອງ, ໂດຍສະເພາະແມ່ນການຊື້ຂາຍ ຫຼືວ່າໂອນກຳມະສິດທີ່ດິນ. ພ້ອມນັ້ນ, ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ຊີ້ແຈງກ່ຽວກັບບັນຫາລາຄານ້ຳມັນເຊື້ອໄຟທີ່ມີທ່າອ່ຽງຫຼຸດລົງແລ້ວ, ແຕ່ລາຄາສິນຄ້າ ແລະ ການບໍລິການອື່ນໆ ຍັງບໍ່ຫຼຸດລົງ. ຕໍ່ກັບບັນຫາດັ່ງກ່າວ, ກະຊວງໄດ້ມີກົນໄກການຄຸ້ມຄອງ, ຕິດຕາມກວດກາ, ພ້ອມທັງມາດຕະການ ແລະ ວິທີການແກ້ໄຂ ໃຫ້ມີການຊຸກຍູ້ສົ່ງເສີມການລົງທຶນພາຍໃນ ແລະ ຕ່າງປະເທດ, ໂດຍສະເພາະການຜະລິດກະສິກຳ ເພື່ອຮັບປະກັນການຄ້ຳປະກັນສະບຽງອາຫານ, ການປຸງແຕ່ງຜະລິດຕະພັນກະສິກຳ ແລະ ອຸດສາຫະກຳ ເພື່ອທົດແທນການນຳເຂົ້າ, ໂດຍຫັນປ່ຽນຈາກແນວຄິດແບບເປັນແຕ່ລະໂຄງການ ມາສູ່ການຄິດແບບເປັນລະບົບ ທີ່ມີການເຊື່ອມໂຍງລະຫວ່າງການຜະລິດ, ການປຸງແຕ່ງ ເຂົ້າກັນເປັນຕ່ອງໂສ້ມູນຄ່າທີ່ສາມາດສ້າງລາຍຮັບທີ່ຍືນຍົງໃຫ້ກັບປະຊາຊົນ, ໂດຍການສ້າງເສດຖະກິດຂຶ້ນມາຈາກຮາກຖານ. ສ່ວນການຂຸດຄົ້ນ ຫຼື ນຳໃຊ້ຊັບພະຍາກອນທຳມະຊາດ ອາດບໍ່ຈຳເປັນໃຫ້ການຍົກເວັ້ນ ຫຼື ຜ່ອນຜັນໃດໆ. ສ້າງມູນຄ່າເພີ່ມເປັນສິນຄ້າສົ່ງອອກໃຫ້ມີຄວາມຫຼາກຫຼາຍ ແລະ ເພີ່ມຜົນຜະລິດທີ່ມີຄຸນນະພາບ, ຫຼຸດຜ່ອນການສົ່ງອອກວັດຖຸດິບກະສິກຳ, ແຮ່ທາດ, ການຂາຍໄຟໂດຍກົງຈາກໂຄງການໄປຕ່າງປະເທດ ແລະ ມີມາດຕະການປົກປ້ອງຜູ້ຜະລິດພາຍໃນທີ່ເໝາະສົມ ເພື່ອໃຫ້ເວລາແກ່ເຂົາເຈົ້າພັດທະນາຕົນເອງໃຫ້ເຂັ້ມແຂງ. ກົນໄກໃນການຄຸ້ມຄອງ ແລະ ຕິດຕາມລາຄານີ້ ຈະບັງຄັບໃຫ້ຜູ້ດຳເນີນທຸລະກິດສົ່ງໂຄງປະກອບລາຄາ, ຕົ້ນທຶນການຜະລິດ, ການຊື້, ຕົ້ນທຶນການຈະລາຈອນ, ການຈຳໜ່າຍ, ກຳໄລ ສຳລັບສິນຄ້າໃນລາຍການຄວບຄຸມ ໃຫ້ອົງການຄຸ້ມຄອງລາຄາກວດກາ ແລະ ຮັບຮອງກ່ອນນຳໃຊ້ ເພື່ອປ້ອງກັນການສວຍໂອກາດຂຶ້ນລາຄາ. ເພີ່ມທະວີການລົງຕິດຕາມກວດກາການຕິດປ້າຍລາຄາສິນຄ້າ, ຄ່າບໍລິການ ໃຫ້ມີຄວາມຈະແຈ້ງໂປ່ງໃສ ເພື່ອບໍ່ໃຫ້ເກີດຄວາມສັບສົນແກ່ຜູ້ຊົມໃຊ້. ໂຄສະນາເປີດກວ້າງຊ່ອງທາງສາຍດ່ວນ ເພື່ອຮັບແຈ້ງຂໍ້ມູນຂ່າວສານ ແລະ ຄຳຮ້ອງຮຽນຈາກຜູ້ຊົມໃຊ້ທີ່ໄດ້ຮັບຜົນກະທົບຈາກການຂາຍສິນຄ້າເກີນລາຄາເນາະ. ສຳລັບມາດຕະການຕໍ່ຜູ້ລະເມີດນີ້ ພວກເຮົາຈະສືບຕໍ່ບັງຄັບໃຊ້ກົດໝາຍຢ່າງເຂັ້ມງວດຕໍ່ຜູ້ສວຍໂອກາດກັກຕຸນສິນຄ້າບໍ່ຕິດປ້າຍລາຄາ ຫຼື ເຈດຕະນາປັ່ນປ່ວນ ໂດຍຈະດຳເນີນຕາມຂັ້ນຕອນຕ່າງໆທີ່ກຳນົດໄວ້ໃນລະບຽບການ. ສ່ວນການຄຸ້ມຄອງ, ຕິດຕາມກວດກາບັນດາໂຄງການຂຸດຄົ້ນ ແລະ ປຸງແຕ່ງແຮ່ທາດທີ່ໄດ້ຮັບອະນຸຍາດໃນໄລຍະຜ່ານມາ ເພື່ອບໍ່ໃຫ້ເກີດຜົນກະທົບຕໍ່ສິ່ງແວດລ້ອມ, ສັງຄົມ ແລະ ທຳມະຊາດ, ສາມາດສ້າງຜົນປະໂຫຍດສູງສຸດໃຫ້ແກ່ປະເທດຊາດ, ສົມຄູ່ກັບທ່າແຮງບົ່ມຊ້ອນດ້ານຊັບພະຍາກອນທຳມະຊາດທີ່ໄດ້ອະນຸມັດໄປແລ້ວນັ້ນ, ລັດຖະບານຈະມີນະໂຍບາຍສົ່ງເສີມການສ້າງຕັ້ງໂຮງງານປຸງແຕ່ງແຮ່ທາດເປັນຜະລິດຕະພັນສຳເລັດຮູບ ເພື່ອຫຼຸດຜ່ອນການສົ່ງອອກແຮ່ທາດດິບ ຫຼື ແຮ່ເຂັ້ມຂຸ້ນ ໃຫ້ສອດຄ່ອງກັບແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ທີ່ສະພາແຫ່ງຊາດໄດ້ຮັບຮອງໄວ້ນັ້ນ ດ້ວຍກົດໝາຍຢ່າງໜັກແໜ້ນ ເພື່ອສະເໜີຕໍ່ລັດຖະບານໃຫ້ພິຈາລະນາ, ອະນຸມັດ ແລະ ປະກາດໃຊ້ຢ່າງເປັນເອກະພາບໃນທົ່ວປະເທດ, ແນໃສ່ນຳໃຊ້ພະລັງງານສະອາດທີ່ຜະລິດໄດ້ພາຍໃນ ມາເປັນພະລັງງານຂັບເຄື່ອນການຫັນປ່ຽນຂະແໜງບໍ່ແຮ່ ໃຫ້ກາຍເປັນອຸດສາຫະກຳປຸງແຕ່ງທີ່ທັນສະໄໝ, ເປັນລະບົບຕ່ອງໂສ້, ເປັນມິດຕໍ່ສິ່ງແວດລ້ອມ ແລະ ສ້າງມູນຄ່າເພີ່ມສູງສຸດໃຫ້ແກ່ເສດຖະກິດສັງຄົມແຫ່ງຊາດຢ່າງຍືນຍົງ.